ຄືເລືອດແທ້ນີ້. ແລ້ວບາດນີ້ນະ ເວົ້າວ່າ ອັນ ເວົ້ານີ້ວ່າ ຂ້ອຍນະບໍ່ໄປ ເພິ່ນເວົ້າ ຂ້ອຍຢ້ານຜີປອກ ເພິ່ນເວົ້າ ເຈົ້າມັນໂທຢູ່ໃສບໍ່ ເຂົາເດືອດລາວແຮງບໍ່ຕອນນີ້? ເອີ ເຂົາເວົ້າ ອັນເວົ້າຄືບ້ານດົງແງວນີ້ວ່າ ບໍ່ຢາກມາເຮົານະ ເພິ່ນເວົ້າຫັ້ນນະ. ແມ່ນບໍ່? ລາວບໍ່ໄດ້ເວົ້າ. ລາວເວົ້າແບບໃດນະ? ຄັນຄືວ່າບໍ່ເວົ້ານີ້ລະບໍ່ໄດ້ເວົ້າ ຄັນບໍ່ຄ່ອຍລະເວົ້າ. ແມ່ນບໍ່? ກິນນ້ຳ ກິນນ້ຳ ຂ້ານ້ອຍກໍບໍ່ຕາຍນະ. ລາວເວົ້າແບບໃດ? ກໍໄດ້ຍິນຕອນນັ້ນນະ. ລາວຢາກຮ້າຍລາວເວົ້າ. ບັກຈ້ອຍ ຈັ່ງວ່າມັນເວົ້າບັກຈ້ອຍ ບັກຈ້ອຍ ຄືໄປເວົ້າຜູ້ດຽວນີ້ ຈ້ອຍມາທ່ຽວມາບ້ານນະ. ເຈົ້າຢາກຮ້າຍລາວບໍ່? ໂຕຂ້ອຍກໍຄຽດແດ່ເນາະ ຂອງຂ້ອຍກໍຄົນດົງແງວຄືກັນ. ເຮົາໄປແລ້ວວ່າ ອັນດົງແງວວ່າ ເຮົາຢ້ານຜີປອກກິນ. ຢ່າມາເວົ້າຈ້ອຍ ຢ່າມາເວົ້າ. ມັນທົ່ວໄປເບິດນະ. ບໍ່ໄດ້ເວົ້າ ລາວບໍ່ໄດ້ເວົ້ານະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເຈົ້າ ຫົວກ່ອນ ໃຜເວົ້າກັບເຈົ້າ? ເລືອດແທ້ ນີ້ ເວົ້າຜິດເດີ ແລ້ວບາດນີ້ເພິ່ນເວົ້າ ອັນ ເວົ້ານີ້ວ່າ ຂ້ອຍນະບໍ່ໄປ ເພິ່ນເວົ້ານະ ເບິ່ງແງວ ຂ້ອຍຢ້ານຜີປອກ ເພິ່ນເວົ້າ. ຫາກເຈົ້າມາໂທຢູ່ໃສບໍ່ຈັກ. ເຂົາເດືອດລາວແຮງບໍ່ຕອນນີ້? ເອີ ເຂົາເວົ້າ ອັນເວົ້າແຕ່ບ້ານດົງແງວນີ້ວ່າ ບໍ່ຢາກ ອັນນັ້ນ ບໍ່ຢາກມາເຮົານະ ເພິ່ນເວົ້າຫັ້ນນະ. ລາວບໍ່ໄດ້ເວົ້າ. ດຽວຢູ່ບໍ່ເວົ້າ ບໍ່ບອດ ຄັນຄືບໍ່ບອດເວົ້ານີ້ລະບໍ່ໄດ້ເວົ້າ ຄັນບັກຈ້ອຍລະເວົ້າ. ແມ່ນບໍ່? ກິນນ້ຳ ກິນນ້ຳ ຂ້ານ້ອຍກໍບໍ່ຕາຍນະ. ລາວເວົ້າອັນໃດຫັ້ນນະ? ຂ້ານ້ອຍໄດ້ຍິນຢູ່ຕອນນັ້ນນະ. ໄດ້ຍິນຕອນໃຜໂທນີ້ນະ ຂ້ອຍ ບັກຈ້ອຍ ຈັ່ງວ່າແມ່ນໃຜ ບັກຈ້ອຍ ຊື່ບັກຈ້ອຍ ມັນຫຼາຍຄົນ. ຢ່າສູ່ໄປເວົ້າຜູ້ດຽວນີ້ ຈ້ອຍມາທ່ຽວມາບ້ານນັ້ນ ຢ່າສູ່ເວົ້າ. ເຈົ້າຢາກຮ້າຍລາວບໍ່? ໂຕຂ້ອຍກໍຄຽດແດ່ເນາະ ຂອງຂ້ອຍກໍຄົນດົງແງວຄືກັນ. ເຮົາບໍ່ໄດ້ໄປແລ້ວວ່າ ອັນດົງແງວວ່າ ເຮົາຢ້ານຜີປອກກິນວ່າ. ຂ້ອຍກໍບໍ່ຮູ້ເລື່ອງ. ມັນລຶບທົ່ວໄປເບິດນະ. ບໍ່ດອກ ລາວບໍ່ໄດ້ເວົ້ານະມາ. ເວົ້ານະເຂົາ. ລາວບໍ່ໄດ້ເວົ້ານະມາ. ເວົ້ານະເຂົາບໍ່ໄດ້ລຶບ. ຢ່າມາເວົ້າຈ້ອຍ ຢ່າມາເວົ້າ. ມຶງນີ້ປີນແຜບ ແຜບ ແຜບ ແຜບໄປນີ້ ແມ່ນໆ ປີນກໍມີແຕ່ເຈົ້າຜູ້ດຽວປີນນັ້ນ. ບໍ່ ກູບໍ່ໄດ້ປີນແບບນີ້ ກູບໍ່ໄດ້ປີນ. ກໍໄດ້ ຂ້ອຍມາ ຕອນນັ້ນມາ ຕອນນັ້ນນະ. ບໍ່ບອດລາວໄປໃສ ບໍ່ບອດກໍຢູ່. ພີ່ນ້ອງເນາະ ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ຢູ່ກັບບ່າວໂອລິຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມຄືເຫັນຄລິບເດືອດພີ່ນ້ອງ ເຫັນຄລິບເດືອດອັນທາງດ້ານແມ່ເຖົ້າປັນເນາະພີ່ນ້ອງເນາະ ແມ່ເຖົ້າປັນເມຍຕູ້ວັນໄຊ ວ່າຊັ້ນຊະ ເດືອດອີ່ຫຼີພີ່ນ້ອງເອີຍ ເດືອດອີ່ຫຼີອະຫຼໍເນາະ. ເດືອດໃສ່ບ່າວຈ້ອຍ Channel ເຮົາ. ມື້ນີ້ບ່າວໂອລິວ່າຊິໄປເວົ້າເລື່ອງນີ້ລະພີ່ນ້ອງເອີຍເນາະ ຈະເປັນຈັ່ງໃດລາວຈຶ່ງເດືອດແຮງປານນັ້ນ. ຈັກລາວຄິດຈັ່ງໃດຫັ້ນນະ ທັງທີ່ເຈົ້າຂອງກໍໂດນຊ່ວຍເຫຼືອຄືກັນເນາະ ໄປເດືອດໃສ່ທີມງານບ່າວໂອລິເລື່ອງໃດລະ ມີຄວາມຜິດແບບໃດ ຄືໄປເດືອດໄປດ່າກັນແບບນັ້ນ ມັນຊິຖືກຊິຕ້ອງບໍ່ ມັນບໍ່ຖືກນະແບບນີ້ເນາະພີ່ນ້ອງເນາະ. ຈັກໃຜເປັນຄົນເວົ້າ ຈັກເວົ້າບໍ່ເວົ້າ ວ່າແຕ່ອັນນັ້ນໄວ້ເລີຍຫັ້ນນະ. ມື້ນີ້ບ່າວໂອລິຊິເຂົ້າໄປເຄຍເນາະ ເພາະວ່າເພິ່ນກະເປັນຜູ້ໃຫຍ່ແລ້ວຫັ້ນນະ ບໍ່ສົມຄວນຊິມາເວົ້າແບບນີ້ ເວົ້າຊີ້ໜ້າດ່າກັນແບບນີ້ ມັນບໍ່ຖືກບໍ່ຕ້ອງໃດແບບນະພີ່ນ້ອງເອີຍເນາະ. ເລື່ອງຂອງເລື່ອງກໍຄື ລາວວ່າບ່າວຈ້ອຍນີ້ໄປເວົ້າກັບບ້ານລາວວ່າເປັນປອບ ປະມານນີ້ລະພີ່ນ້ອງເນາະ. ຈັກຈ້ອຍໃດແລ້ວບາດນີ້ພີ່ນ້ອງ. ເປັນແນວນັ້ນ ຍາຍປັນເປັນແນວນີ້ພີ່ນ້ອງເອີຍເນາະ. ເດືອດໃສ່ຮອດທີມງານບ່າວໂອລິ ເດືອດໃສ່ຮອດບ່າວຈ້ອຍ ອີ່ຕົນຂອງບ່າວຈ້ອຍ ບ່າວໂອລິນະ ອີ່ຕົນບ່າວຈ້ອຍ. ແລ້ວເຮົາຊິໄປເວົ້າເລື່ອງນີ້ ແລ້ວກໍໄປຖາມເລື່ອງນີ້ພ້ອມມື້ນີ້ ໄປເຄຍໃຫ້ຮູ້ເລື່ອງກັນ ວ່າມັນເປັນຈັ່ງໃດ ຄືໄປເວົ້າກັບກັນແຮງກະດໍ້ ແຮງໃດພີ່ນ້ອງເອີຍ. ການເວົ້າການຈານີ້ຖືວ່າຮຸນແຮງອີ່ຫຼີ ຂຶ້ນມຶງຂຶ້ນກູຂຶ້ນບັກ ທັງທີ່ລາວກໍເປັນຜູ້ໃຫຍ່ຜູ້ເຕແລ້ວນະ ລາວຄືເວົ້າແບບນີ້ເນາະ. ແຕ່ກີ້ນະ ເຮົາຊ່ອຍນະ ເຮົາກໍສົງສານພໍ່ຕູ້ວັນໄຊຫັ້ນ ລາວກໍບໍ່ໄດ້ອັນນັ້ນດອກ ຕູ້ວັນໄຊຫັ້ນ. ບ່າວຈ້ອຍຢາກເອົາຕຳຫຼວດໄປຈັບບາດນີ້ ເພາະດ່າລາວເດ້ ດ່າລາວອັນນັ້ນອີ່ຫຼີ. ຖືວ່າແມ່ເຖົ້າປັນນີ້ຜິດເຕັມໆ ຄັນບ່າວຈ້ອຍຢາກເອົາຜິດກໍໄດ້ ໃນຂໍ້ຫາດ່າແບບນີ້ນີ້ພີ່ນ້ອງເນາະ ຖືວ່າຕ້ອງໄດ້ຂໍໂທດຂໍໂພຍກັນ ຄັນເປັນໄປໄດ້ນະພີ່ນ້ອງເອີຍເນາະ ຖ້າບ່າວຈ້ອຍຢາກເອົາເລື່ອງໄດ໋ ເພາະວ່າການດ່າກັນນີ້ມັນໃຜກໍໄດ້ຍິນເບິດ ໃນກົດໝາຍນີ້ພີ່ນ້ອງເນາະ ຖ້າດ່າກັນແບບນີ້ນີ້ແນວໃດກໍຜິດ ຂະໜາດໃນເຟສຊື່ໆກໍຍັງຜິດ ກໍເຊີນຊິວ່າໄປຊີ້ໜ້າດ່າກັນແບບນີ້ ໃນເມື່ອທາງດ້ານອັນແມ່ເຖົ້າປັນນີ້ ລາວບໍ່ໄດ້ມີພະຍານຫຼັກຖານ ພໍຊິວ່າບ່າວຈ້ອຍເວົ້າຈັ່ງຊັ້ນຈັ່ງຊີ້ຫັ້ນນະ ມັນບໍ່ຖືກເດ້ແບບນີ້ພີ່ນ້ອງເນາະ. ຄັນວ່າຈ້ອຍ ບໍ່ຈັກຈ້ອຍໃດ ແມ່ນຈ້ອຍພໍ່ນ້ອງແຕບໍ່ ຫຼືວ່າຈັ່ງໃດກໍບໍ່ຮູ້ ອັນນັ້ນກໍໄດ້. ແຕ່ວ່າແມ່ເຖົ້າປັນວ່າລາວບໍ່ຟັງຟ້າຟັງຝົນເລີຍນະ ລາວໃສ່ເລີຍຢ່າງດຽວ ໂດຍທີ່ບໍ່ຟັງເຫດຟັງຜົນເນາະ. ບ່າວຈ້ອຍເວົ້າຈັ່ງໃດລາວກໍບໍ່ຟັງ. ບ່າວລີເປີດຟັງເດີ ລາວ ຊ່ວງນີ້ຖ້າໃຄໄດ້ປະ ມີຕັ້ງແຕ່ໂຄສະນາເປີດກໍໄດ້ພີ່ນ້ອງເອີຍ. ອີ່ຕົນບ່າວຈ້ອຍ ເບິ່ງຊິໂທຫາບ່າວຈ້ອຍກ່ອນ ບ່າວລີໂທຫາບ່າວຈ້ອຍກ່ອນເດີ ໂທຖາມລາວ ເປັນຈັ່ງໃດຄືວ່າໃຫ້ແມ່ເຖົ້າປັນດ່າແທ້? ອີ່ຕົນລາວພີ່ນ້ອງເອີຍ. ບໍ່ຮັບ ຈັກໄປໃສພີ່ນ້ອງ ແມ່ນໄປເມືອງຊົນອີກແລ້ວບໍ່? ອາໂລ ລີ ບ່າວຈ້ອຍ ເປັນຈັ່ງໃດ? ເປັນຈັ່ງໃດ? ຢູ່ພີ້ແຫຼະ ຢູ່ເຮືອນ. ອອກມາແລ້ວບໍ່? ອອກໄປທາງໃດ? ຍັງ. ຂ້ອຍຖ່າຍຄລິບເດີ ດຽວນີ້ເດີ. ສະບາຍດີ FC ແດ່ຕິ. ເອີ ສະບາຍດີ ສະບາຍດີ. ນີ້ເດ້ພີ່ນ້ອງເອີຍ ເປັນແນວໃດວານນີ້ຄືເດືອດແທ້? ເປັນແນວໃດ ເພິ່ນດ່າເຈົ້າບໍ່? ເອີ ເພິ່ນດ່າຂ້ອຍນີ້ແລ້ວ. ເອົ້າ ດ່າເລື່ອງໃດນະເຮີ້ຍ? ເຮົາຄືບໍ່ເຂົ້າໃຈ. ຈັກແລ້ວວ່າຂ້ອຍວ່າບໍ່ໄປຢຽບດົງບັກງຽວວ່າ ຂ້ອຍຄືບໍ່ຮູ້ຈັກຫຍັງ. ແມ່ນຄົນລະຈ້ອຍບໍ່ຈັກ ໃສ່ຂ້ອຍຢ່າງດຽວເລີຍ ຂ້ອຍງົງ. ເອີ ສະແດງວ່າເຈົ້າບໍ່ຮູ້ເລື່ອງນຳ ດ່າເຈົ້າບໍ່ດຽວນີ້? ແມ່ນ. ອ້າວ ແລ້ວ ຄືເປັນຈັ່ງນັ້ນລະເຮີ້ຍ? ບໍ່ຮູ້ເລື່ອງກໍດ່າກັນ ດ່າຍັບເລີຍ ຕາຍ. ມື້ນີ້ນະ ຂ້ອຍວ່າຊິເຂົ້າໄປເຄຍໃຫ້ເຂົ້າໃຈເລື່ອງນີ້ລະ ເພາະວ່າມັນບໍ່ຖືກໃດ໋ ຢູ່ຊື່ໆມາດ່າກັນ ທັງທີ່ໃຫຍ່ເບິດແລ້ວ. ເອີ ຂ້ອຍວ່າຂ້ອຍເອົາຕຳຫຼວດມາຈັບ ແລ້ວເວົ້າດ່າກັນປັງໆ ໂອ້ຍ. ເຈົ້າຊິໄປບໍ່ມື້ນີ້ນະ ຫຼືໃຫ້ຂ້ອຍເຂົ້າໄປເຄຍເບິ່ງກ່ອນ? ເຈົ້າໄປເຄຍເບິ່ງກ່ອນ. ບໍ່ ມັນແບບວ່າໃນທາງກົດໝາຍນີ້ ເຈົ້າເອົາຜິດໄດ້ ຖືວ່າໃຫ້ລາວຂໍໂທດຂໍໂພຍໄດ້ເດ້ນີ້ ເພາະວ່າດ່າກັນຊື່ໆໜ້າ. ແມ່ນແລ້ວ ເພາະວ່າຂ້ອຍມາກັບບ່າວບອດຢູ່ເນາະ ມາຮອດໃສ່ກັນ ຂ້ອຍລະບໍ່ຮູ້ຈັກວ່າຊັ້ນ. ເພາະວ່າດ່າຕໍ່ນັ້ນ ທັງອອກກ້ອງ ທັງອອກຫຍັງເດ້ ມີຫຼັກຖານ. ເອີ ເຈົ້ານັ້ນຖືສາລາວຫຼືບໍ່ ຫຼືວ່າຄັນລາວຂໍໂທດຂໍໂພຍກໍຊິດີໄປບໍ່? ເອີ ຂໍໂທດກັນແລ້ວໄປ ຂ້ອຍບໍ່ໄດ້ອັນນັ້ນດອກ ແຄ່ວ່າໃຫ້ລາວຂໍໂທດ ອັນນັ້ນກໍຮູ້ເຂົ້າໃຈແລ້ວເນາະ ເຮົາບໍ່ໄດ້ອັນນັ້ນລາວດອກ. ມັນ ເຮົາບໍ່ປ່ອຍໄປ ໃຫ້ມັນແລ້ວໄປຫັ້ນນະ ຂ້ອຍຈົນ ເຮົາບໍ່ໄດ້ອັນນັ້ນມັນດອກ ຂ້ອຍຈົນມີຕົນເຈົ້າກໍເຫັນຄລິບນະ ດ່າເຈົ້າໂດຍບໍ່ໄດ້ມີເຫດມີຜົນເນາະ. ເອີ ຄັນວ່າເຫັນເຮົາເວົ້າຈັ່ງຊັ້ນຈັ່ງຊີ້ອີ່ຫຼີ ເຮົາກໍຊິຍອມຮັບຜິດຢູ່ ອັນນີ້ເຮົາບໍ່ໄດ້ຮູ້ຈັກເລີຍຈ້ະ. ບໍ່ຖືກແລ້ວບ່າວຈ້ອຍເອີຍ ລາວເວົ້າແບບນັ້ນນະກັບເຈົ້ານະ. ຖາມບ່າວບອດກໍໄດ້ຢູ່ນຳກັນນະ ຂ້ອຍກໍງົງຄືກັນເນາະ ຂ້ອຍມາແຕ່ຖ່າຍເອື້ອຍເທືອງຫັ້ນແຫຼ້ວ. ກັບມາ ມານັ່ງວ່າຊິຕັດຄລິບ ເພາະວ່າໃສ່ກັນແຫຼະ ແລ້ວ ແຕ່ທີແລກຂ້ອຍບໍ່ເວົ້າ ຄິດວ່າລາວເວົ້າຫຍອກຂ້ອຍຊື່ໆ. ຂ້ອຍກໍບໍ່ໄດ້ອັນນັ້ນດອກ. ໂອ້ຍ ເວົ້າໄປເວົ້າມາ ແລ້ວເວົ້າຮຸນແຮງໃສ່ເຈົ້າ ຢ່າງດຽວ ຢ່າງດຽວ ໂອ້ຍ ແມ່ນຈ້ອຍຄົນລະຈ້ອຍບໍ່ຈັກ ບໍ່ແມ່ນຈ້ອຍພໍ່ນ້ອງແຕນ້ອງຫຍັງບໍ່ຈັກ. ຈັກແລ້ວ ແຕ່ວ່າຈ້ອຍ ຫຼືວ່າຈ້ອຍໂລດບໍ່? ດຽວນີ້ແຫຼະບໍ່ ຂ້ອຍຢາກຈ້ອຍໃດເນາະ ມັນບໍ່ໄດ້ມີແຕ່ຊື່ຈ້ອຍ ຂ້ອຍຄົນດຽວ ຂ້ອຍໄປຊິຮູ້ຈັກວ່າຊັ້ນ. ແມ່ນລາວເປັນປະສາດບໍ່? ລາວເປັນປະສາດບໍ່ຈັກ? ຈັກແລ້ວ. ເຈົ້າຊິໄປໃສເຈົ້າມື້ນີ້ນະ? ຂ້ອຍຊິໄປເອົາເງິນໃຫ້ບ່າວລາວໄດ໋ ກໍຂ້ອຍຊິບໍ່ໄດ້ໄປ. ຂ້ອຍບອກລາວມື້ວານນີ້ ຂ້ອຍບໍ່ໄດ້ໄປເດ້. ເອົາເງິນໃຫ້ບ່າວລາວ ກໍວ່າລັດໃຫ້ຢູ່ເຊໂນຫັ້ນ. ລັດໃຫ້ ມັນໄປ ຈັກມັນອອກມາຍາມໃດເນາະ. ຕູ້ວຽງກໍຊິໄປພຸ້ນເດ້ ຄັນຊິໄປນຳມັນ ໄປເປັນໝູ່ມັນ. ໂອ້ຍ ຖືວ່າຮຸນແຮງອີ່ຫຼີ ຂ້ອຍເບິ່ງຄລິບນີ້ບ່າວຈ່ອຍ. ມີແຕ່ວ່າໃຫ້ຂ້ອຍເຂົ້າໄປເວົ້າເບິ່ງກ່ອນເນາະ ວ່າມັນເປັນເລື່ອງຈັ່ງໃດກັນແທ້ເນາະ. ດຽວຂ້ອຍຊິໄປບອກວ່າ ໂອ້ ຢ່າງຊັ້ນຢ່າງຊີ້ ຂ້ອຍກໍເວົ້າຢູ່. ເພາະວ່າຂ້ອຍກໍຍັງບໍ່ໄດ້ເຮັດຄລິບເຮັດຄັບດອກ ຂ້ອຍກໍໄປເສີຍເລີຍ ຂ້ອຍກໍບໍ່ໄດ້ອັນ ຂ້ອຍອັນນັ້ນ ເພາະວ່າຂ້ອຍຊ່ອຍ ເຮົາຊ່ອຍທຸກຢ່າງເນາະ ຄືໃບຕາດິນຕາເດີ່ນກໍເຮົາອອກມາຈົນໄດ້ລະ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຢູ່ດອກ ແຕ່ວ່າບາງເທື່ອເຮົາກໍຈົກເງິນຕົວເອງນຳ ຄືເພິ່ນຕື່ມໃຫ້ຕື່ມເງິນ ເຮົາກໍໄດ້ຈົກເງິນຕົວເອງໃຊ້ 300,000 ຜູ້ໃບຕາດິນກໍ ຍ້ອນຢາກໃຫ້ເພິ່ນໄດ້ເດ້. ແມ່ນ ຊິມາເຮັດພຶດຕິກຳແບບນີ້ມັນກໍບໍ່ຄັກປານໃດ ທັງທີ່ລາວເອງກໍບໍ່ໄດ້ມີພະຍານຫຼັກຖານ ບໍ່ໄດ້ມີອັນນັ້ນ ພໍຊິໄດ້ເວົ້າ. ນັ້ນແຫຼະ ຄັນເຫັນເຈົ້າເວົ້າຍົກໆ ຍັງວ່າເນາະ. ຄັນຂ້ອຍເວົ້າຍົກໆ ລາວມີຫຼັກຖານ ມີພະຍານ ຂະໜາດເຖົ້ານັ້ນ ພໍ່ໝໍນັ້ນເດ້ ພໍ່ ຜົວນ້ອງແຕບໍ ລາວກໍຍັງວ່າ ຂ້ອຍງົງນຳລາວ ຄືເຈົ້າກໍມາຊື່ໆ ຄືວ່າມາເປັນແບບນີ້ຕາຍ ລາວວ່າ. ບໍ່ ລາວເປັນປະສາດແນ່ ຂ້ອຍວ່ານະ. ຊັ້ນກໍບໍ່ດ່າກັນກັບສາວເທີງ. ເຈົ້າລອງໄປເຄຍລອງເບິ່ງ. ເອົາ ດຽວຂ້ອຍຊິໄປລອງເບິ່ງເດີ ບ່າວຈ່ອຍເດີ ມື້ອື່ນເນາະ. ມື້ອື່ນຄັນບໍ່ແນວໃດລະ ຈັ່ງໄປເນາະເຈົ້າເນາະ. ເຈົ້າແລ້ວວຽກເຈົ້າກ່ອນເນາະ. ໂອເຄ ໂອເຄ ບ່າວຈ່ອຍ ຕຽມຊິອອກແລ້ວນີ້. ໂອເຄ ໂອເຄ. ເຈົ້າຕຽມຊິອອກແລ້ວ. ສະບາຍດີ. ຮະ ພີ່ນ້ອງ ບາດນີ້ເນາະ ໂທບອກບ່າວຈ່ອຍ ໂທຖາມບ່າວຈ່ອຍແລ້ວ ລາວບໍ່ໄດ້ຖືໂທດໂກດ ບໍ່ໄດ້ເອົາໂທດເອົາໂພຍບໍ່ນະ. ເຮີ້ຍ ລາວກະໜ້າສົງສານໄດ໋ບ່າວຈ່ອຍນະ ພີ່ນ້ອງເອີຍເນາະ ທັງທີ່ລາວບໍ່ໄດ້ຮູ້ເລື່ອງຫຍັງ ຈັກເພິ່ນເວົ້າກັບໃຜ ວ່າແຕ່ໃຊ້ລາວຢ່າງດຽວ ໂດຍທີ່ບໍ່ມີອັນນັ້ນ ບໍ່ມີແນວ ອູ້ ຈັກຊິວ່າຈັ່ງໃດລະ ພີ່ນ້ອງເອີຍ. ຄັນເປັນບ່າວລິກັບບ່າວລິກໍຂວັນເສຍຄືກັນ ຄັນແບບນີ້ນະ ຂວັນເສຍຄືກັນ ຊິດ່າກັນໂດຍທີ່ໄຮ້ເຫດຜົນຫັ້ນນະເນາະ. ຄົນຊຸມື້ນີ້ເປັນຫຍັງຈັ່ງເປັນອັນນີ້ເນາະ. ແລ້ວກໍບ່າວລິເບິ່ງຄລິບອັນນະ ນ້ອງພັນບໍ ນ້ອງອີ່ຫຍັງແຫຼະ ນ້ອງ ເດ້. ອ້າຍເຫັນຄລິບລຸງມື້ນັ້ນ ລຸງໜວດມື້ນັ້ນ ທີ່ເຫັນເຈົ້າໂວຍວາຍຢູ່ໃນເຮືອນນີ້ແຫຼະ ແລະອ້າຍກະ ທີ່ອ້າຍມາ ອ້າຍມາຖາມໄຖ່ຊື່ໆ ບໍ່ແມ່ນວ່າອ້າຍມາໄຫ້ມາຄຽດອີ່ຫຍັງເຈົ້າໄດ້ເດີ. ໂດຍ ອ້າຍມາຖາມຊື່ໆວ່າ ອ້າຍຢາກຮູ້ວ່າຕົ້ນປາຍສາເຫດມັນຫັ້ນ ມັນເກີດຫຍັງຂຶ້ນ ເຈົ້າເປັນແນວໃດ ແລະເຈົ້າຢາກຮ້າຍລຸງໜວດບໍ່ ຫຼືວ່າ ອ້າຍກໍບໍ່ຮູ້ເລື່ອງນະ ອ້າຍກໍຍັງບໍ່ໄດ້ຖາມລຸງໜວດຄັກແນ່ ແລະອ້າຍຢາກຮູ້ວ່າຕົ້ນຕໍມັນເປັນຫຍັງຫັ້ນນະ. ນີ້ລະ ຂ້ອຍເບິ່ງຢູ່ພີ່ນ້ອງເນາະ ຄລິບຂອງອ້າຍລີ ແລ້ວກໍອ້າຍລຸງໜວດ ລາວລົງໄວ້ນະ ນ້ອງພັນນະ ລາວຮຸນແຮງເນາະ ລາວຮຸນແຮງ ກໍເລີຍຕົກໃຈ ຂະໜາດຜູ້ຍິງແທ້ໆນະພີ່ນ້ອງເນາະ. ອັນນີ້ກໍຈັກໃຜຜິດໃຜຖືກໄດ໋ນີ້ກໍໄດ້ ແຕ່ວ່າເຮົາເຫັນຄວາມຮຸນແຮງເນາະ. ພີ່ນ້ອງເອີຍ ບາດນີ້ເນາະ ສຳລັບຄລິບນີ້ນະ ດຽວບ່າວລີຊິໄປເຄຍລອງເບິ່ງກ່ອນພີ່ນ້ອງເອີຍເນາະ ວ່າເຫດຜົນ ຫຼືວ່າມັນເປັນຈັ່ງໃດກັນແທ້ນະ ເຫດຜົນນະ ຄືໄປດ່າກັນແຮງປານນັ້ນ ຄືໄປດ່າຮອດບ່າວຈ່ອຍ Channel ບ່າວຈ່ອຍ Channel ລາວກໍເປັນຢູທູບຜູ້ໜຶ່ງ ພີ່ນ້ອງ ເປັນທີມງານເຮົານີ້ແຫຼະ ລະບ່າວລີກໍຍັງບໍ່ພໍໃຈທີ່ລາວໄປດ່າແບບນັ້ນ ທັງທີ່ລາວເອງຫັ້ນນະ ບໍ່ໄດ້ຮູ້ເລື່ອງອີ່ສັງເລີຍ ໄປດ່າຫາເວົ້າກັນຫັ້ນນະເນາະ ພີ່ນ້ອງເນາະ. ຕ້ອງມີຄຳຕອບໃຫ້ບ່າວລີໃນມື້ນີ້ເນາະ ວ່າເປັນເລື່ອງຈັ່ງໃດກັນແທ້ເນາະ. ຖ້າສົມມຸດວ່າບ່າວຈ່ອຍລາວຢາກເອົາການຈັດຕັ້ງໄປເວົ້າກໍໄດ້ເດ້ຫະ ພີ່ນ້ອງເອີຍ ເພາະວ່າຊີ້ໜ້າດ່າລາວ ໂດຍທີ່ລາວນະບໍ່ໄດ້ຮັບຮູ້ອີ່ຫຍັງເນາະ. ມັນບໍ່ຖືກແບບນັ້ນນະ ພີ່ນ້ອງເອີຍ ມັນບໍ່ຖືກ ເຮັດບໍ່ຖືກນີ້ ບໍ່ວ່າຊິຄົນທຸກຄົນບໍ່ທຸກ ຄົນຈົນຄົນບໍ່ຈົນນີ້ ເຮົາຕ້ອງເຮັດໃຫ້ມັນຖືກຕ້ອງເນາະ. ຄັນດ່າເບົາອີ່ຫຼີ ເບົາອີ່ຫຼີກໍຄຽດຄືກັນເນາະ. ດ່າໃຜກໍບໍ່ໄດ້ນະ ເບົາອີ່ຫຼີບໍ່ຢາກໃຫ້ດ່າໃຜໃນທີມງານນີ້. ເຮົາຊິເວົ້າໃຫ້ ປົກປ້ອງເອົາທີມງານເຮົາ ແນວໃດມັນຖືກມັນຜິດ. ຄັນທີມງານເຮົາຜິດ ເຮົາກໍວ່າຜິດ ແຕ່ວ່າອັນນີ້ຄືທີມງານເຮົາເຂົ້າໄປຫານ້ອງແຕເນາະ ກະເປັນແບບນັ້ນເນາະພີ່ນ້ອງ. ບໍ່ລອດ ບໍ່ລອດ ອັນນີ້ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ຊິຂໍຕົວກ່ອນພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເດີ ສະບາຍດີ ສະບາຍດີ.